ສະບາຍດີພີ່ນ້ອງທຸກຄົນ, ມື້ນີ້ບ່າວງຸຍກະມີເວລາໂອກາດ ບັນຍາກາດຍາມເຊົ້າພີ່ນ້ອງ ແລ້ວກະຊິພາພີ່ນ້ອງມາເບິ່ງມາຊົມສວນຢາງພາລາອາຍຸ 5 ເດືອນພີ່ນ້ອງ. ນີ້ແມ່ນສວນຢາງພາລາບ່າວງຸຍ ຊິພາພີ່ນ້ອງໄດ້ເບິ່ງໄດ້ຊົມ. ຢາງພາລາກະອາຍຸ 5 ເດືອນແລ້ວພີ່ນ້ອງ. ບ່າວງຸຍກະປູກເພື່ອລູກເພື່ອຫຼານ ເພື່ອເຂົ້າໂຕ ເຂົ້າໃຫຍ່ ເຂົ້າຈະໄດ້ຂີດ ເພື່ອອະນາຄົດຂອງລູກຫຼານ. ບ່າວງຸຍກະບໍ່ມີທຶນເຮັດ ແຕ່ວ່າທຶນນ້ອຍ ບ່າວງຸຍກະປູກນ້ອຍພີ່ນ້ອງ ແລ້ວກະຢາກພາພີ່ໆນ້ອງໆເຮົາໄດ້ຊົມ. ພີ່ນ້ອງທ່ານໃດຢາກປູກຢາງພາລາກະດີຄືກັນພີ່ນ້ອງ ປູກໄດ້ເລີຍເນາະ. ຢາງພາລານີ້ເພື່ອອະນາຄົດຂອງເຮົາ ຂອງລູກເຮົາ ຂອງຫຼານເຮົາ. ຢາງພາລາໂຕກະລູກຫຼານເຮົາໄດ້ຂີດ. ສວນພາລາບ່າວງຸຍກະບໍ່ໄດ້ກວ້າງພີ່ນ້ອງ ແລ້ວກະບໍ່ໄດ້ຫຼາຍ ປະມານຢູ່ 300 ຕົ້ນນີ້ແຫຼະ. ກະຣີວິວໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ມື້ນີ້ບ່າວງຸຍກະອອກມາຖາງຫຍ້າ ຢາງນີ້ກະ 5 ເດືອນແລ້ວພີ່ນ້ອງ 5 ເດືອນໃຫຍ່ຊ່ຳນີ້ແລ້ວ. ປູກຢາງແລ້ວກະປູກມັນຕົ້ນ ມັນຕົ້ນ ມັນສຳປະຫຼັງນີ້ແຫຼະ ພີ່ນ້ອງຝັ່ງໄທເພິ່ນເອີ້ນເນາະ. ກະປະມານນີ້ແຫຼະ ສວນຢາງພາລາ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ຕິດຕາມນຳກັນ ແລ້ວກະຢາກຝາກໃຫ້ພີ່ນ້ອງຕິດຕາມຊ່ອງບ່າວງຸຍວິໄລ.